ກັນເປື້ອນ ເອົາກັນເປື້ອນຄືໃສ່ອັນດິນອັນນີ້ເນາະ ກັນເປື້ອນໃສ່ໝ່ອງໃດນະ? ໂອ້ ດິນຈີ່ໄດ໋ນີ້ເນາະ ບໍ່ໄດ້ລ້ຽງເນາະ ແຕກແລ້ວນີ້ພີ່ນ້ອງ ຕູ້ເຍີຍ ແຕກເບິດ ບໍ່ແມ່ນຊິເຮັດເຮືອນຫຼັງໃໝ່ບໍ່ຈັກດອກອັນນີ້ ນັບເບິ່ງຢູ່ຫາ ມັດໜຶ່ງມັນມີຈັກອັນ? ນີ້ ນັບດັງໆເດີ ແບບໃດ? ດີໃຈແລ້ວໄດ້ນີ້ ດີໃຈແລ້ວ ເຮັດຕຽງກິນເຂົ້າ ໄດ້ຕຽງນີ້ດີໃຈ ດີໃຈກິນເຂົ້າ. ເອົາ ພີ່ນ້ອງເນາະ ຕັດພາບເປີດກ້ອງມາກະຜູ້ ບຶມບຳ ບຶມບຳຢູ່ເນາະ ມີແຕ່ແນວເຄື່ອງຂອງມາມອບໃຫ້ທາງຄອບຄົວອາລຽນເນາະ ພີ່ນ້ອງເນາະ ເພາະວ່າບ້ານລາວກໍກຳລັງເລີ່ມຕໍ່ເຕີມໄປເລື້ອຍໆເນາະ ພີ່ນ້ອງເນາະ ເພາະວ່າຂາດສິ່ງຂອງສຳຄັນກໍຄືນີ້ແຫຼະເນາະ ທັງໂຄງຫຼັງຄາ ທາງບ່າວບຸນສາລະວັນກໍມາມອບໃຫ້ແລ້ວ ພີ່ນ້ອງເນາະ. ເອົາ ສຳລັບມື້ນີ້ກໍຄືກັນເນາະ ທາງບ່າວຊຽງກໍມີແນວມາມອບໃຫ້ ພ້ອມຈະຕໍ່ເຕີມຄືກັນເນາະ ສຳລັບເຄສຂອງທາງພໍ່ຕູ້ອາເດຍເນາະ ພີ່ນ້ອງເນາະ. ເອົາ ດຽວຈັ່ງເຂົ້າໄປຮັບໄປຊົມ ແລ້ວກໍພ້ອມມອບໃຫ້ລາວມາຂົນເອົານຳກັນເນາະ ພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ນີ້ແຫຼະພີ່ນ້ອງເນາະ ກະວຽກງານເນາະ ຄືກ່ອນໜ້າທາງບ່າວຊຽງກໍໄດ້ແຈ້ງໄປ ງົບສຳລັບທາງເຂດຂອງທາງພໍ່ຕູ້ເນາະ ກໍມີຢູ່ຈຳນວນ 2 ລ້ານກີບ ກະພໍດີທາງອາຈານລາວເນາະ ໄດ້ປະສານງານ ກະໂທແຊັດມາຖາມ ມີຢູ່ງົບນີ້ແຫຼະເນາະ ຄືບ່າວຊຽງໄດ້ແຈ້ງໄປ ກໍເລີຍຈະຮັບສ່ວນເປັນລູກຕິ່ງພີ່ນ້ອງເນາະ ເປັນລູກຕິ່ງທີ່ໃສ່ທັງຕົງລະບຽງ ຫຼືວ່າບັນໄດນີ້ແຫຼະເນາະ. ເອົາ ອັນນີ້ກໍທາງບ່າວຊຽງກໍຊື້ມາແລ້ວພີ່ນ້ອງເນາະ ມີແຕ່ວ່າກໍຈະຂົນໄປມອບລົງໃຫ້ທາງຊ່າງເພິ່ນດຳເນີນການເນາະ. ເອົາ ກໍເຄື່ອງຂອງທີ່ຈະມອບພ້ອມຕິດຕັ້ງນີ້ກໍແມ່ນຂອງທາງພໍ່ໃຈດີເນາະ ຈາກພໍ່ຄຳຫຼ້າ ແລະກະທັງແມ່ອາດິນເດີເນາະ ຢູ່ທາງຕ່າງປະເທດເນາະ ພີ່ນ້ອງເນາະ. ທາງພໍ່ເພິ່ນທີ່ຊົດຊ່ອຍ ຫຼັກໆເລີຍກະເປັນເຄສທາງຊື້ທີ່ດິນທີ່ທາງນີ້ແຫຼະພີ່ນ້ອງເນາະ ສົມທົບກັບທາງຜູ້ໃຫຍ່ອີກຈຳນວນໜຶ່ງເນາະ. ມື້ນີ້ກະອີກຈຳນວນໜຶ່ງທາງພໍ່ເພິ່ນຊົດຊ່ອຍມາເນາະ ພີ່ນ້ອງເນາະ. ເອົາ ເອົາໄດ້ພີ່ນ້ອງ ດຽວເຂົ້າໄປຮັບໄປຊົມ ແລ້ວກະເບິ່ງນຳກັນເນາະ ພ່ວງໄປເບິ່ງທາງບ້ານນ້ອງຫຼ້ານ້ອຍເນາະ. ມີການຕໍ່ເຕີມ ຫຼືວ່າມີການປຸກສ້າງໃໝ່ບໍ່ຈັກພີ່ນ້ອງເອີຍ ມີແຮ່ ມີຊາຍ ມີດິນບລັອກ ກຳລັງຂົນລົງຫັ້ນແຫຼະພີ່ນ້ອງເນາະ. ດຽວຖາມທາງນ້ອງເພິ່ນນຳກັນພີ່ນ້ອງເອີຍເນາະ. ໂອ້ຍ ມາອີກແລ້ວຝົນນີ້ ໃກ້ແລ້ວນີ້ເນາະ ໃກ້ໄລ່ເວລາແລ້ວ ມາເຢືອນອີກແລ້ວ. ໂອ້ ເອົາ ດຽວຈັ່ງເຂົ້າໄປຫາລາວເນາະພີ່ນ້ອງເນາະ. ມາເບິ່ງທາງນີ້ກ່ອນ ຮູບກົກມ່ວງໄວໆຢູ່ ເປັນນີ້ໄດນະ? ຫື? ໂອ້ ແມ່ນອີກແລ້ວເນາະ ມີບາດແຜ ສອງຕົ້ນ ແລະຕົ້ນພຸ້ນໝົດ. ໂອ້ ອັນເຂົາເຈົ້າອັນຂົນອັນນີ້ບໍ່ມາໃຫ້ນີ້ບໍ່ ທາງປະຕູ? ໂດຍ ກໍເລີຍຫະຊ້ຳເນາະ. ໂດຍ ເຂົາເຈົ້າໄປບໍ່ຖືກທາງ. ໂດຍ ເອົາ ສະບາຍດີທັງນ້ອງທັງສອງເດີເນາະ. ເປັນນີ້ໄດນັ້ນ ເພິ່ນຂອງເຈົ້າບໍ່ນ້ອງ? ໂດຍ ຄືຫຍັງອັນນັ້ນນະ? ພາໄປເບິ່ງໄດ້ບໍ່? ດຽວໄປເບິ່ງກ່ອນຈັກໜ່ອຍ. ຊິເຮັດເຮືອນເຈົ້າບໍ່? ເອົ້າ ຄືສັ່ງແຮ່ກັບຊາຍມາ ເຮັດຫຍັງຊະນ້ອງ? ມັນສ້າງຫຍັງເກາະ? ເທກັນເປື້ອນ. ຮະ? ເທກັນເປື້ອນ. ເທກັນເປື້ອນ. ເອົາກັນເປື້ອນຄືໃສ່ອັນດິນອັນນີ້ເນາະ. ກັນເປື້ອນໃສ່ໝ່ອງໃດນະ? ໂອ້ ດິນຈີ່ໄດ໋ນີ້ເນາະ. ປ້າ ຈັກກ້ອນນີ້ເນາະ? ອໍ ພໍ່ຈະເປັນຄົນສັ່ງບໍ່? ເດ້ ເບິດແຫຼະ ຈັກກ້ອນກໍໄດ້? ໂອ້ 500 ກ້ອນ. ກໍເພິ່ນຍຸນເລີຍເນາະ ມຸນແທ້ນີ້ ບໍ່ໄດ້ລ້ຽງເນາະ ແຕກແລ້ວນີ້ພີ່ນ້ອງ ຕູ້ເຍີຍ ແຕກເບິດ. ບໍ່ແມ່ນຊິເຮັດເຮືອນຫຼັງໃໝ່ບໍ່ຈັກດອກອັນນີ້. ເອົ້າ ຊິເຮັດຫຍັງຊະເນາະ? ໂອ້ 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 ເອົາເນາະ ຈັກຊິແມ່ນປຸກສ້າງຫຍັງແຫຼະພີ່ນ້ອງເນາະ. ອັນນີ້ທາງພໍ່ນ້ອງຫຼານ້ອຍສັ່ງມາແດ່ ບໍ່ຮູ້ວ່າລາວຊິເຮັດຫຍັງເນາະ ກະເບິ່ງນຳກັນພີ່ນ້ອງເນາະ. ອັນນີ້ເພາະວ່າທາງເຮືອນຊານນີ້ແຫຼະເນາະ ຕໍ່ເຕີມໄປ. ອັນນີ້ເຮືອນລາວກໍຍັງບໍ່ທັນໄດ້ລົງທາສີທາຫຍັງຢູ່. ຫຼືວ່າເຮັດຫ້ອງນ້ຳຢູ່ນີ້ບໍ່ພີ່ນ້ອງ ຫຼືວ່າແນວໃດນີ້ເນາະ? ມ່ວງກະລົກອີ່ເລາະນີ້ເນາະ. ໂອ້ ມ່ວງກະເນາະ ໂພດ ລົກອີ່ເລາະນີ້. ເອົາໄປໃຫ້ໃຜນ້ອງ? ໃຫ້ເຂົາເຈົ້າຜູ້ມາສົ່ງ. ອໍ ເພິ່ນຢາກໝາກມ່ວງຊັ້ນບໍ່? ເພິ່ນບໍ່ໄດ້ເວົ້າຢາກ ແຕ່ເພິ່ນນ້ອງຖາມເພິ່ນ ແຕ່ເພິ່ນວ່າຢາກກິນ. ອໍ ເອົາປິດໃຫ້ທາງເຂົາເຈົ້າໂລດເນາະ ມັນຫຼາຍຢູ່. ໂອ້ ເອົາ ດຽວຕິດຕາມມາເບິ່ງນຳກັນ. ອັນນີ້ກໍພີ່ນ້ອງເນາະ ລາວຊິປຸກສ້າງຫຍັງເດ້ນີ້ເນາະ. ກໍອີ່ຫຼອກພີ່ນ້ອງເອີຍ ເລີນເຮືອນລາວກວ້າງຂວາງ ປຸກສ້າງຫຍັງກໍເນາະ ຄັກຢູ່ດອກເນາະ. ທັງແຮ່ທັງຊາຍທັງດິນ ວັນນີ້ລະກໍມີປູນນຳເນາະ. ໃກ້ກັນກັບພໍ່ຕູ້ນີ້ແຫຼະພີ່ນ້ອງ ເດ ກໍເລີຍພ່ວງເຂົ້າມາເບິ່ງນີ້ເນາະ. ໂອ້ ເອົາ ດຽວພຸ້ນແຫຼະ ບັດນີ້ເຂົ້າໄປຫາທາງພໍ່ຕູ້ກ່ອນເນາະ. ໂອ້ ໄປໃສນະ? ເອົາໄປເຮືອນ. ໂອ້ ເອົາ ສະບາຍດີເນາະ. ໂດຍ. ໃສອັນເຈົ້າຂອງເພິ່ນເດ້ສະ ຄືບໍ່ເອົາເອີ້ນເພິ່ນມາ? ບອກແລ້ວ. ອໍ ມັນຄືຫຍັງອັນນີ້ນະ? ຮະ? ມັນຄືຫຍັງ? ອໍ ນັອດຕອກ. ນັອດຕອກ. ຕອກຕະປູເນາະ. ຕະປູ. ໂດຍ ເອົາໄປເນາະ. ເຮືອນເຮົາ ເຮົາຢ້ານລູກນ້ອຍຫຼິ້ນ. ແມ່ນແລ້ວ ມັນຢຽບຖືກຫຍັງເຈັບໄດ້ເນາະ. ໂດຍ. ແມ່ນເຮືອນເຂົາ ເຮົາ ໄປ ເວົ້າກັບໃຜ. ໂດຍ ໂດຍ ເອົາ ສັງກະສີມາສົ່ງແລ້ວເນາະ. ໂດຍ. ແຕ່ວ່າຄຶ້ມແລະ ຟ້າຝົນກໍມາແຫຼະ. ໂດຍ. ໂອ້ ເອົາ ຄ່ອຍໆເດີ ເອົາໄວ້ໃສນະ ດຽວເບິ່ງ ຂຶ້ນມາເບິ່ງເຮືອນລາວອີກກ່ອນພີ່ນ້ອງເອີຍ ເນາະ ຄອບຄົວ ໄວ້ນີ້ກໍໄດ້ມ້າງ ອະດຽວນີ້ ໄວ້ແຈນີ້ ເອົາໄວ້ໃນເຮືອນພຸ້ນບໍ່? ເອົາ ຝາກໄວ້ເນາະ ເພາະວ່າທາງພໍ່ນ້ອງຫຼານ້ອຍ ແລ້ວກໍເປັນຊ່າງພີ່ນ້ອງເນາະ ເອົາໄວ້ໃນນີ້ແຫຼະເນາະ. ໂອເຄເນາະ ມາ ສາມາພີ່ ອາເດຍ ພໍດີເຮົາກໍມີແນວມາມອບໃຫ້. ນີ້ ທາງນີ້ກໍໄດ້. ເອົ້າ ຄືບໍ່ລົງມາທາງນີ້? ເອົາມາລັດກັນພີ້ຊະໄດ້ຮະ ຂຶ້ນທາງນັ້ນ ໄປລົງທາງນີ້ເນາະ. ໂອ້ ມືດບໍ່ທີບນີ້ ມີແຕ່ໄມ້ອັນນີ້ເນາະ. ໂດຍ ເອົາ ສະບາຍດີພີ່ນ້ອງກ່ອນ ອາເດຍ. ໂດຍ ໂດຍ. ໂດຍ ເອົາເນາະ ມັນຍັງຄືໃສ່ຊຸດງາມແທ້ນີ້ ເສື້ອໃໝ່ບໍ່ນີ້ນະ? ໂອ້ຍ. ເສື້ອໃຜເອົາໃຫ້ນີ້? ຮະ? ອາເຈັບນີ້ແຫຼະ. ໃຊ້ໝຸນ ໝຸນເບິ່ງຢູ່ຫະ ໝຸນເບິ່ງຢູ່ຫະ ໝຸນ ໝຸນຊິ. ໂອ້ ໂອ້ ເນາະ ຄັກເນາະ. ໂດຍ. ຮ້ອນຢູ່ບໍ່? ຮ້ອນ. ຝົນຊິຕົກເດ້ນີ້ເນາະ. ໂດຍ. ເບິ່ງເອົາເຮົານີ້ໃໝ່ກ່ອນ ອັນ ໂອເຄເນາະ. ໂດຍ. ໄປ ດຽວໄປເອົາອັນຢູ່ທ້າຍລົດເຮົາເດີ. ໂດຍ. ພໍດີອັນຊື້ໄມ້ລູກຕິ່ງມາມອບໃຫ້. ໂດຍ. ເນາະ. ໂດຍ. ດຽວຈັ່ງເຂົ້າໄປເບິ່ງນຳກັນ ເພາະວ່າດຽວຟ້າຝົນມາເນາະ. ໂດຍ ໂດຍ. ໄປພຸ້ນລະ. ຄຶ້ມຟ້າຄຶ້ມຝົນໄດ໋ນີ້. ໂດຍ. ອັນເຈົ້າເຮັດນີ້ໄດ້ກໍ ອັນນັ້ນນະ ເຮັດແບບໃດກໍ? ບໍ່ແມ່ນ ອັນເຫັນມືໄດ໋. ເຮັດໃສ່ອັນນ້ອງຫຼານ້ອຍຢູ່ຫັ້ນ ເຮັດແບບໃດ? ເຮັດຢູ່ ເຮັດໃໝ່ຢູ່ ເອົາ ເຮັດໃສ່ລາວຫັ້ນ. ພຸ້ນ ເຮັດໃສ່ພຸ້ນຫັ້ນ. ໃຫ້ມັນຕິດກັນຊິແບບນີ້. ນີ້. ເອົາ. ໂອເຄ ໂດຍ ດຽວລົບກວນທາງນ້ອງໆ ຂົນໄມ້ຊ່ອຍໜ່ອຍເດີ. ໂດຍ ໂດຍ ມາພີ້ ອາເດຍ ແບກໄດ້ບໍ່ອາເດຍນີ້ເນາະ. ໄດ້ ຕະ ຄືຕະ ໄດ້. ໂອ້ ເອົາ ນີ້ແຫຼະພີ່ນ້ອງເອີຍເນາະ. ເປັນລູກຕິ່ງ. ສະບາຍດີ. ວ່າແມ່ນສະບາຍດີ ຕະ ຄື ແທ້ເຮົາບາດນີ້ເນາະ ດຶງເນາະ ເອົາມາສີ່ມັດເນາະ. ດຽວຖາມທາງຊ່າງເພິ່ນ ຖ້າວ່າຍັງຂາດກະຈັ່ງວ່າກັນພີ່ນ້ອງເອີຍ. ເອົາໃຫ້ເພິ່ນຕໍ່ເຕີມໄປກ່ອນ ເປັນລູກຕິ່ງ. ໂອ້ຍ ລະວັງພີ່ນ້ອງເດີ. ບໍ່ມີລົດບໍ່? ບໍ່ມີລົດບໍ່ເນາະ? ລົດຍູ້ເອົາ. ມັນບໍ່ຂາດບໍ່ນ້ອງ? ລໍ ຄ່ອຍໂຈມເອົາເນາະ. ໄປ ອາເດຍເນາະ. ດຽວ ເອົາເນາະ ແປັບໜຶ່ງ ແປັບໜຶ່ງ ຖ້າກັນກ່ອນ. ໂອ້ຍ ແປັບໜຶ່ງ. ໂຕນີ້ນີ້ຊິແມ່ນເປັນແມ່ ເປັນແມ່ເປັນພໍ່ ຄັນຊິເວົ້າກັນເນາະ ໂຕນີ້ນີ້. ດອງກີ ດອງກີ ກຸດນຽມ. ເອົາ ດຽວເອົາພຸ້ນລະ ໄປ ອ້າຍໄປເຮັດ ໄປພຸ້ນລະ. ເປີດເອົາ ເອົາ ມາສີ່ມັດພີ່ນ້ອງເນາະ. ຂະໜາດກວ້າງຍາວນີ້ບໍ່ຮູ້ວ່າຍາວເທົ່າໃດນີ້ ໜ້າຈະ 50 ບໍ່ ຫຼືວ່າຈັ່ງໃດ. ຫຍັບເດີລູກເດີ ຫຍັບເດີ. ເຫຼືອສອງມັດ. ສຸດທ້າຍບາດນີ້ເນາະ. ໃຊ້ໄດ້ບໍ່? ແຕວມາ ແຕວ ມາ ມາ ພໍດີແລ້ວ ສຸດທ້າຍເດີເຈົ້າ. ເອົາ ສະບາຍດີພີ່ນ້ອງກ່ອນ. ໂອເຄ ເອົາ ໄປ ດຽວມາສຸດທ້າຍເຈົ້າ. ເອົາ ຊົມດີໆເດີ. ເອົາ ຮຽບຮ້ອຍ ຂອບໃຈເດີນ້ອງເດີ ທັງສອງເດີ. ເຮັດເຈີ ເບິດແລ້ວ ເບິດແລ້ວ. ໂອ້ ເນາະ ຢູ່ລໍນີ້ ເຮືອນລາວນີ້ພີ່ນ້ອງ. ມາແລ້ວເນາະ ພຸ້ນ ນັບເບິ່ງຢູ່ຫາ ມັດໜຶ່ງມັນມີຈັກອັນ? ນັບດັງໆເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 10 ບໍ່? ໂດຍ ໂອເຄ 10 ອັນເນາະ. ໂດຍ ມີຢູ່ສີ່ມັດກະ 40. ໂດຍ ມີຢູ່ອັນນີ້ 40 ແລ້ວກະອັນໃຫຍ່ຕົວໜຶ່ງ. ເຮີ້ຍ ແມ່ນຢູ່ນີ້ແຫຼະ ອັນນີ້. ອັນນີ້ມັນຄືແຕກແທ້ນີ້ເນາະ. ແກະອອກເລີຍກໍໄດ້ ແກະອອກເລີຍ ບໍ່ເປັນຫຍັງດອກ. ປະຢູ່ນີ້ເລີຍ. ໂອ້ ໂອ້ ຫຼັງຄາເນາະ ງາມເດ້ນີ້ພີ່ນ້ອງ. ອັນນີ້ຂອບມີຫຍັງດີ. ອັນນີ້ກໍ 10 ຄືກັນ 10 ຄືກັນ. ໄມ້ຫຍັງນີ້? ໄມ້ຫຍັງ? ຈັກໄມ້ຫຍັງ ບໍ່ຮູ້. ໂອ້ໂຫ ບໍ່ຮູ້ໄມ້. ເອົາເນາະ ອັນນີ້ກະດຽວຖາມເບິ່ງທາງຊ່າງອີກກ່ອນເນາະ. ໂດຍ ອັນຊ່າງເຮົານີ້ ລູກຕິ່ງນີ້ຊິໃສ່ໂຊນໃດແນ່ນີ້? ມີຈັກຂ້າງ? ບັນໄດ. ມີຢູ່ ຕົວນ້ອຍນັ້ນກໍແມ່ນບໍ່? ຕົວນ້ອຍກໍແມ່ນ. ໜຶ່ງເນາະ ສອງ ສາມ ທາງນັ້ນບໍ່? ເອີ ເຄິ່ງໜຶ່ງ. ເຄິ່ງໜຶ່ງ. ອໍ ທາງນັ້ນເອົາເຄິ່ງໜຶ່ງບໍ່? ອໍ ເຄິ່ງໜຶ່ງເນາະ. ໂດຍ ແລ້ວກໍບັນໄດເນາະ. ໂອ້ຍ ສີ່ມັດນີ້ພໍຢູ່ບໍ່ຊະນີ້? ສີ່ມັດບໍ່? ເອົາມາສີ່ມັດ. ເອີ ບໍ່ພໍກໍເອົາກຳລັງເອງກໍໄດ້. ມີ ຊັ້ນກໍມີແຕ່ວ່າຕໍ່ເຕີມໄປກ່ອນເນາະ. ເອົາຕໍ່ເຕີມເທິງໆກ່ອນ ແລ້ວຈຸດນີ້ກໍຈັ່ງວ່າກັນເນາະ. ໄປ ຂຶ້ນໄປເທິງກ່ອນ ອາເດຍ ໄປ ຂຶ້ນໄປເບິ່ງກ່ອນ. ເບິ່ງເພິ່ນໃສ່ອັນນີ້ກ່ອນ. ໂອ້ ຜິວລາວສອງສີເດ້ປະຕູ. ເອີ. ເອົາເນາະ. ໂອ້ ປະຕູນີ້ຫັນເຂົ້າໃນບໍ່? ແມ່ນ. ຄັນຂ້າງນອກນີ້ມັນຕິດຕົວນັ້ນບໍ່? ບໍ່ຕິດ ແຕ່ປະຈັນວ່າມັນຍັງເກະກະ ເວລາເຮົາຈະຂຶ້ນມາເປີດອອກຍັງຖອຍອີກ. ແມ່ນຫັ້ນແຫຼະເນາະ. ຍູ້ໄປເລີຍແມ່ນບໍ່? ເອົາ ພໍດີ ແຕ່ຫັນເຂົ້າໃນກໍຄັກຢູ່ດອກເນາະ ຄັກ ເຂົ້າມາໃນພີ້ ໃນເດີ ນີ້ຈະເປັນໂຊນລະບຽງ ບັນໄດມານີ້ເນາະ. ໂອ້ ເນາະ ຕິດຕັ້ງເບິດແຫຼະທັງລະ ໄວ້ຢູ່ນີ້. ແຕ່ເຄຍ ແຕ່ພຽງນີ້ໄດ້. ລະບຽງນີ້ຢູ່ນີ້ບໍ່? ໂດຍ ປະມານເຄິ່ງໜຶ່ງເນາະ. ໂດຍ ປະມານນີ້. ຫານເຄິ່ງໜຶ່ງ. ເອົາຢູ່ພຸ້ນ. ຕົວນີ້ນີ້ຊິແມ່ນຫ້ອງນອນບໍ່? ນີ້ຫ້ອງນອນ ອັນນີ້ກໍນອນກໍໄດ້ ອັນນີ້ກໍນອນກໍໄດ້ນີ້. ໂດຍ ໂດຍ. ໂອ້ ມື້ອື່ນນີ້ ໂອ້ ແລ້ວເດ້ນີ້ພີ່ນ້ອງ ຮອບນີ້ເນາະ. ໂດຍ. ຕົວນີ້ກຳລັງຕິດຕັ້ງຕົວນີ້ຢູ່ ລາວກໍບໍ່ໄດ້ໄປທາງໃດເລີຍພີ່ນ້ອງເອີຍເນາະ. ໂດຍ ຢູ່ນຳເຮືອນນຳຊານ. ໂດຍ ສວນມັນສວນອ້ອຍນີ້ກໍຢຸດກ່ອນເນາະ ຊ່ວງນີ້ກໍບໍ່ໄດ້ໄປທາງໃດ ຢຸດຕິກ່ອນ. ໂດຍ ເບິ່ງນຳເຮືອນນຳຊານກ່ອນ. ໂດຍ ກໍແລ້ວນີ້ກ່ອນ ຈັ່ງໄປ ແລ້ວວຽກແລ້ວເຮືອນຊານກ່ອນເນາະ. ໂດຍ ຈັ່ງໄປເບິ່ງ. ແຊງໆໄວ້ ແຊງໄວ້ຢ່າປືນ. ເອົາເນາະ ເອົາ ມື້ນີ້ກໍຖືວ່າມີຫຼາຍຢ່າງຫຼາຍແນວມາມອບໃຫ້ຢູ່ເນາະ. ໂດຍ. ພ້ອມຕໍ່ເຕີມຫຼັງຄາ ແລ້ວກໍທັງຫຍັງກໍຄືມີຕຽງນຳອີກບໍ່? ໂດຍ ມີແຕ່ຕຽງ. ໂອ້ ຄັກແທ້ນີ້ເນາະ. ໂດຍ. ໄປສະຫຼຸບອີກຂ້າງລ່າງເຮົາເນາະ. ໂດຍ. ຂຶ້ນມາເບິ່ງນີ້ແຫຼະພີ່ນ້ອງເອີຍ ກຳລັງຕິດວົງກົບປະຕູໃຫຍ່. ເນາະ. ໂດຍ. ຄັກແລ້ວ ຄັກແລ້ວບາດນີ້ເນາະ. ເອົາ ນັ່ງຢູ່ຫາ ອາເດຍ ລອງນັ່ງເບິ່ງຢູ່ຫາ. ເອົາ ຄັກແລ້ວ. ເພິ່ນແກ່ມາແຕ່ໄກເດ້ນີ້ນະ. ໂດຍ. ໂອ້ ຈະຊິນອນບໍ່ບາດນີ້? ນີ້ ຫຶ? ເບິ່ງນີ້ ເຮັດແບບໃດ? ດີໃຈແລ້ວ ໄດ້ນີ້ ດີໃຈແລ້ວ ເຮັດຕຽງກິນເຂົ້າ. ໄດ້ຕຽງນີ້ດີໃຈ. ດີໃຈກິນເຂົ້າ. ຕຳຢູ່ນີ້ ມັນເປັນຍັງນັ່ງ ກິນເຂົ້າກິນນ້ຳເນາະ. ໂດຍ. ໂອ້ ເອົາໄວ້ຢູ່ພຸ້ນ ນີ້ເນາະ. ເຄີຍໄດ້ຢູ່ບໍ່ຕຽງແບບຊີ້ ມີ ເຄີຍມີຢູ່ບໍ່? ບໍ່ເຄີຍແລ້ວ. ຮະ? ບໍ່ເຄີຍມີເນາະ. ໂດຍ. ແຕ່ກີ້ກໍບໍ່ເຄີຍໄດ້ ແຕ່ໄດ້ ໂດຍ ໄດ້ແຕ່ພື້ນຖານແຕ່ເຮືອນເກົ່າ. ໂອ້ຍ ແຕ່ຍັງຄົນລາວ ລາວເທິງວ່າບໍ່ຕອກ ອາໄສຖ້ວຍກໍບໍ່ມີ ກະຕອກຕັງກິນເຂົ້າກໍບໍ່ມີ. ດຽວນີ້ເດ້ຊະ ໂດຍ ມີບໍ່ດຽວນີ້ນະ? ບໍ່ມີ. ໂອ້ຍ ລົມມາແລ້ວບາດນີ້ ຝົນມາແລ້ວ. ຝົນມາ ເປັນຈັ່ງໃດນີ້? ໄດ້ແຕ່ເຈົ້າໃຫ້ແຕ່ຖ້ວຍກັບອັນນັ້ນນີ້ ໄປກໍປະຢູ່ນີ້ໄດ້ ມັນກໍຕອກເອົາມາເຮັດໝູ່ກໍກິນເຂົ້າຄືບໍ່ມີ. ນັ້ນແຫຼະ ບາດນີ້ເນາະ ຟ້າຝົນກໍມາແລ້ວ. ອັນເຈົ້າເອົາໄມ້ເຕັງໄວ້ໃນອັນເດຍ ໂດຍ ສັງກະສີລົມພັດມາປິວແລ້ວ ໄປ ໂດຍ ລຸງມາເອົາໄມ້ໄປເຕັງ ເອົາໄມ້ນີ້ແຫຼະ ໄມ້ 48 ນີ້ ເອົາໄມ້ໂຕສັ້ນໆເຕັງນະ ລົມມາແຮງບຸບໂລດເດ້ນີ້ ເຕັງໂລດ. ນີ້ເອົາໄມ້ນີ້ກໍໄດ້ ນີ້ໆ ໄມ້ແປ້ນນີ້ກໍໄດ້ນີ້ ເອົາເຕັງໂລດ ມັນບໍ່ຫັກດອກ ລົມມາແຮງ ເຕັງໄວ້ ເຕັງໝ່ອງກາງໄວ້ໂລດ ເຕັງລາຍຍາວກໍໄດ້ ລາຍຍາວກວ້າງຊິໂລດ. ອັນນີ້ກໍໄດ້ບໍ່? ຫັ້ນແຫຼະ ໄວ້ເຕັງໄວ້ ເພິ່ນບໍ່ໄດ້ມຸງດອກມື້ນີ້ນະ ຍາມອື່ນພຸ້ນແຫຼະ. ເຕັງໄວ້ເນາະ ລົມພັດມາພີ້ທາງນີ້ເດ້ນີ້ ມີທາງພີ້ນະ. ຫ້າມໃຫ້ເດັກນ້ອຍມາຢຽບເດີ. ໂດຍ. ບອກເດີ ບອກລູກຫຼານເດີ ຢ່າໃຫ້ລູກຫຼານມານັ່ງມາຢຽບເດ້ ມັນບາດເດ້. ໂດຍ. ອັນນັ້ນໄວ້ນີ້ແຫຼະ ບໍ່ເປັນຫຍັງດອກ ແຕ່ອັນນີ້ຂອບມັນ ອັນນີ້ເນາະ ນີ້ ຂອບຂ້າງ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ເອົາ ໂອເຄ ເຕັງໄວ້ ເຕັງໄວ້ເນາະ. ໂດຍ ນີ້ລະ ຫາໄມ້ນີ້ ນີ້ເອົາຄອນນີ້ເຕັງໄວ້ ດຽວລົມພັດ ສັງກະສີມັນຍັງເບົາຢູ່ ຮຽບຮ້ອຍແລ້ວ. ໂອເຄ ເອົາ ໄດ້ແລ້ວຮະ ເຕັງອີກບໍ່? ໂດຍ. ເຕັງໄວ້ຫຼາຍໆໂລດ ບໍ່ເປັນຫຍັງດອກ ເພື່ອຄວາມປອດໄພ. ໂດຍ. ລົມມາແຮງນີ້ປິວຕ່ຳໂລດເດ້. ໂດຍ. ໂອ້ຍ. ໂອເຄ ເອົາ ໄດ້ແລ້ວຮະ ອາດຽນ ມານັ່ງພີ້ກ່ອນ ບາດນີ້ ມາ ມາ ນັ່ງນີ້ກ່ອນ. ໂອ້ຍ ເອົາ ມອບລູກຕິ່ງໃຫ້ເດີ. ໂດຍ. ຫັ້ນແຫຼະ ມີແຕ່ວ່າລໍໃຫ້ທາງຊ່າງເພິ່ນຕິດຕັ້ງ ແລ້ວເບິ່ງຄວາມສວຍຄວາມງາມນຳກັນບາດນີ້ເດີ. ໂດຍ. ນີ້ນະ ໄດ້ແລ້ວ ງາມແລ້ວ. ຄັກແລ້ວ ຄັກແລ້ວເນາະ ຄັກແລ້ວ. ນີ້ກໍໄດ້ ສອງທີກໍໄດ້ ນີ້ກໍໄດ້. ຊ່ອຍເພິ່ນເຮົາ ສະບາຍ. ດີໃຈບໍ່? ດີໃຈແລ້ວ. ເນາະ ເອົາ ດີໃຈນຳ ດີໃຈນຳເນາະ ວັນເວລາໃກ້ຊິສຳເລັດແລ້ວໂຕນີ້ເນາະ. ໂດຍ. ໂອເຄ ໂອເຄເນາະ ເອົາ ອາດຽນ ຢູ່ພຸ້ນໄປຕະຫຼອດປອດໄພ. ນີ້ ຢ່າເຈັບຢ່າໄຂ້ ຫາເງິນຫາຄຳອັນໃດ ຢ່າເຈັບຢ່າຄອງ. ນີ້ເຮົາໄດ້ແລ້ວ ນີ້ກໍໄດ້. ອັນນີ້ ເຈົ້າກໍຖືວ່າດີແລ້ວເນາະ ເບິ່ງແຍງນຳທາງຊ່າງເນາະ. ໂດຍ. ເບິ່ງແຍງນຳກັນ. ນີ້ຫາເງິນຫາຄຳມັນລວຍ ຢ່າເຈັບຢ່າໄຂ້ ຢູ່ມີແຮງ ໄປຕະຫຼອດປອດໄພ. ໂດຍ. ເອົາ ອາດຽນ ມີແຕ່ວ່ານົບມືຝາກຂອບອົກຂອບໃຈທາງຜູ້ໃຫຍ່ເພິ່ນເດີ ພໍ່ຄຳຫຼ້າ ແລ້ວກໍທາງແມ່ດິນ. ໂດຍ. ທີ່ພໍ່ກັບແມ່ເພິ່ນຊື້ທີ່ດິນໃຫ້ນີ້ແຫຼະເດີ. ໂດຍ. ແລ້ວກໍມີຜູ້ໃຫຍ່ອີກຈຳນວນໜຶ່ງທີ່ເພິ່ນຊ່ອຍສົມທົບ ແຕ່ວ່າມື້ນີ້ນີ້ທີ່ເຮົາມາມອບໃຫ້ນີ້ທາງພໍ່ຄຳຫຼ້າເດີ ພ້ອມຄອບຄົວເພິ່ນ. ໂດຍ. ເນາະ. ໂດຍ. ສາທຸ. ເອົາ ເຮົາໄດ້ແລ້ວນີ້ກໍດິນ ແລ້ວກໍເຈົ້າຊື້ໃຫ້ແລ້ວ ນີ້ກໍເຮົາໄດ້ ເຈົ້າຊື້ໃຫ້. ໂດຍ. ເຈົ້າຢ່າເຈັບຢ່າໄຂ້ ອ່ອນຢູ່ມີແຮງ ຫາເງິນຫາຄຳມັນລວຍ ໂດຍ ໄປຕະຫຼອດປອດໄພ ສາທຸ. ເອົາ ໂອເຄເດີ ອາດຽນເດີ. ໂດຍ ໂດຍ. ດຽວມີຫຍັງເພີ່ມເຕີມ ດຽວຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ. ວັນນີ້ມາມອບ ແລ້ວກໍລໍຕິດຕາມ ລໍຕິດຕັ້ງເບິ່ງຄວາມສວຍຄວາມງາມອັນນີ້ເດີ. ໂດຍ. ເອົາ ເຮົາເດີນທາງກ່ອນເດີ. ໂດຍ. ເອົາ ສະບາຍດີເດີ. ໄປເນາະ. ເອົາ ມາເບິ່ງຫ່າງໆ ກ່ອນຈະລ່ຳລາກ່ອນ ບັດນີ້ພີ່ນ້ອງເນາະ. ອັນນີ້ຈະເປັນມຸມຂ້າງ ຫັນຂ້າງມາທາງຂ້າງເນາະ ເຮືອນລາວ. ເອົາ ມາແຈ້ງເບິ່ງລາຄານຳກັນພີ່ນ້ອງເນາະ ເບິດໄປ 960,000 ກີບເນາະ ສະເພາະລູກຕິ່ງຢ່າງດຽວ. ບັດນີ້ກະເງິນຍັງເຫຼືອຢູ່ 1,140,000 ກີບເນາະ ຈຳນວນທີ່ຍັງເຫຼືອຢູ່ ແລ້ວກະເບິ່ງນຳກັນວ່າເງິນຈຳນວນນີ້ວ່າຊິຊື້ຫຍັງມາມອບໃຫ້ຕໍ່ເຕີມທາງບ້ານເຮືອນຊານຂອງທາງອາເດຍເນາະ ພີ່ນ້ອງເນາະ. ໄປເນາະ ຄລິບນີ້ກະໄດ້ມອບຮຽບຮ້ອຍແລ້ວ ມີແຕ່ລໍຕິດຕາມເບິ່ງນຳກັນ ບັດນີ້ພີ່ນ້ອງ ຄວາມສວຍຄວາມງາມ ມື້ອື່ນຈັ່ງວ່າກັນເນາະ. ມື້ນີ້ລາພີ່ລານ້ອງໄປກ່ອນ ພົບພໍ້ກັນໃນຄລິບໜ້າເດີພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍ ທັງຜູ້ໃຫ້ ແລ້ວກະທັງຜູ້ຮັບ ຜູ້ເບິ່ງ ຜູ້ແຍງ ຜູ້ຊົມ ເປັນກຳລັງໃຈໃຫ້ທຸກຄລິບ ແລ້ວກະທີ່ຕິດຕາມຕະຫຼອດມາເນາະພີ່ນ້ອງເນາະ ຈົນຮອດປັດຈຸບັນໃນຕອນນີ້ເດີພີ່ນ້ອງເດີເນາະ. ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.